ພີ່ນ້ອງເນາະ. ຕັດພາບມາທາງບ້ານກະແລ້ວຄືເກົ່າພີ່ນ້ອງເອີຍເນາະ, ຍັງບໍ່ໄດ້ໄປໃສແຕ່ເຊົ້າມານີ້ກະໄດ້. ຫຼັງຈາກໄປຫາທາງບ້ານນ້ອງອ່ອນເນາະ ບ່າວສອນ ແລ້ວກະແວະວຽນມາຫາສາວແຊ ແມ່ລ້ຽງດ່ຽວເນາະ ແມ່ນ້ອງສາລາ ຂາດໄປບໍ່ໄດ້ພີ່ນ້ອງເນາະ. ມື້ນີ້ກະມາສາມກົກສາມເຂີຍຄືເກົ່າຄືເດີມພີ່ນ້ອງເນາະ. ແລະທາງນ້ອງແຊເພິ່ນພີ່ນ້ອງເນາະ ແມ່ນ້ອງສາລາເນາະ ຊິມາຖາມມາໄຖ່ເບິ່ງວ່າ ຍາດຕິພີ່ນ້ອງທີ່ມານະ ເພິ່ນຢູ່ໃສພີ່ນ້ອງເນາະ. ປ້າລຸງເພິ່ນຄອມເມັນເຂົ້າມາວ່າ ມາພັກພາອາໄສຢູ່ນຳສາວແຊແມ່ລ້ຽງດ່ຽວພີ່ນ້ອງເນາະ. ເພິ່ນຢູ່ໃສ ເຮົາກະມື້ວານນີ້ກະຄືວ່າບໍ່ເຫັນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະກະໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຂີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ກະພົບພໍ້ກັນຢູ່ທາງບ້ານຂອງນ້ອງແຊ ແມ່ນ້ອງສາລາພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເນາະ ນ້ອງເພິ່ນກະນອນລອຍງອຍຢູ່ບາດເນາະ. ຕັດພາບມາເບິ່ງກ່ອນພີ່ນ້ອງເນາະ. ສະບາຍດີເນາະ. ໂດຍ ສະບາຍດີ. ແນມເຂົ້າມາຄືວ່າບໍ່ເຫັນເນາະ ບໍ່ໄດ້ເຫັນເລີຍ ເຫັນແຕ່ວ່າບ່າວບຸນນັ່ງຢູ່ພີ່ນ້ອງເນາະ. ນອນແຕ່ເຫິງແລ້ວບໍ່ນີ້? ເນາະ ຄືວ່າອັນ ມີພີ່ນ້ອງມາຢູ່ນຳບໍ່? ຮະ? ຂໍອະນຸຍາດຟັງສຽງໜ່ອຍຊັ້ນເນາະ. ເຫັນປ້າລຸງເພິ່ນວ່າອັນ ມີຍາດພີ່ນ້ອງມາພັກພາອາໄສນຳເຈົ້າບໍ່? ມີບໍ່? ບໍ່ມີເນາະ. ກິນເຂົ້າກິນນ້ຳແລ້ວບໍ່ສາວແຊ? ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ກິນແລ້ວບໍ່ຮູ້. ໄດ້ຫຍັງກິນເຂົ້າ? ກິນແກງໝາກໝີ່. ແກງໝາກໝີ່. ໂອ້ຍ ແນວແຊບຕົວະ. ເບິດແລ້ວບໍ່? ກໍໝົດແລ້ວ. ໂອ້ໂຫ ວ່າຊິວ່າປັ້ນ ແກງໜ້ອຍດຽວ ສອງບາດເນາະ. ໝົດ. ເອີຍ ທາງລູກເຈົ້ານອນແຕ່ເຫິງແລ້ວບໍ່ນີ້? ພີ່ນ້ອງເນາະ ເນາະ ເຂົ້າມາມື້ນີ້ກະບໍ່ມີຫຍັງມາຝາກມາຕ້ອນ ມີແຕ່ໝາກຊົມພູ. ໄດ້ກິນຢູ່ບໍ່ໝາກຊົມພູ? ຫຼາຍນະ ໃຈເດີ. ໂດຍເນາະ ພີ່ນ້ອງເນາະ ຮ້ອນເນາະ ເວົ້າດັງບໍ່ໄດ້ເນາະ ຢ້ານນາງຟ້າຕົວນ້ອຍຕື່ນ ພີ່ນ້ອງເນາະ. ເພິ່ນນອນຢູ່ພີ່ນ້ອງເນາະ. ນີ້ກະໄປລຸງເບິ່ງເພິ່ນນອນພີ່ນ້ອງ. ຈະເອ ນອນຄົນລະງ່ອຍຢູ່ພີ່ນ້ອງເນາະ. ປ້າລຸງກໍວ່າມີຄົນອັນມີຍາດພີ່ນ້ອງມາອັນພັກພາອາໄສນຳເພິ່ນ ບໍ່ມີເດີພີ່ນ້ອງເດີເນາະ. ບໍ່ມີ ທັງແມ່ນ້ອງແຊ ທັງແມ່ນ້ອງສາລາວ່າບໍ່ມີເນາະ. ສຽງຈັກກະຈັ່ນເລໄລກໍຮ້ອງແຊວແຊວຢູ່ພີ່ນ້ອງເນາະ. ເອົ້າ ວ່າຊັ້ນກະລໍຖ້າທາງນ້ອງສາລາເພິ່ນຕື່ນກໍແລ້ວກັນພີ່ນ້ອງເນາະ ຫຼືຈັ່ງໃດເນາະ. ປ້າລຸງກໍໄດ້ເຂົ້າມາຢ້ຽມມາຢາມໃຫ້ອີກແລ້ວ ມາຖາມໃຫ້ແລ້ວເດີພີ່ນ້ອງເດີເນາະ. ທາງແມ່ນ້ອງສາລາເພິ່ນພີ່ນ້ອງເນາະ. ເນາະ ບໍ່ແດດແຕ່ວ່າອົບເອົ້າມື້ນີ້ເນາະ. ເຮັດແນວໃດບາດນີ້ ນາງເອກກໍບໍ່ຕື່ນຊ້ຳເນາະ. ແລ້ວເຈົ້ານາງເອກນອນລະ ນາງເອກນອນແລ້ວກໍແລ້ວແຫຼະຊະພີ່ນ້ອງເນາະ. ກໍຊິມີແຕ່ຊິໄປຫາເລາະເບິ່ງບ້ານຊ່ອງ ທາງໝູ່ບ້ານເພິ່ນໃຫ້ພີ່ໃຫ້ນ້ອງເບິ່ງກໍແລ້ວກັນພີ່ນ້ອງເນາະ. ເພື່ອຈະເພີ່ມນາຍກໍໄດ້ພີ່ນ້ອງເນາະ. ໃຜເຂົ້າມາເຫັນຄລິບນີ້ກໍຝາກກົດໄລກົດຕິດຕາມໃຫ້ເດີພີ່ນ້ອງເນາະ. ກະມາຖາມທາງແມ່ນ້ອງສາລາເພິ່ນໃຫ້ແລ້ວພີ່ນ້ອງເນາະ ເລື່ອງທີ່ວ່າມີຍາດຕິພີ່ນ້ອງມາພັກມາເຊົານຳ ບໍ່ມີເນາະ. ມີບໍ່? ມີຄົນມາຢູ່ນຳຢູ່ບໍ່? ຢູ່ ເອື້ອຍເຮົາ. ເພິ່ນເມືອແຕ່ດົນແລ້ວບໍ່? ເພິ່ນຢູ່ແຕ່ດົນແລ້ວບໍ່? ໂດຍ. ຫຶ? ຍັງ. ມີຜົວແລ້ວບໍ່? ເອົາເນາະ. ເນາະ ເອົາໃຜນອນຢູ່ໃນລຸ່ມນີ້ ຫ້ອງນ້ຳຜູ້ໜຶ່ງ ຢູ່ຫ້ອງຄົວຜູ້ໜຶ່ງ ເນາະ ພີ່ນ້ອງເອີຍ. ເອົາ ຄັນຊັ້ນກໍຂໍຕົວລ່ຳລາທາງແມ່ນ້ອງສາລາກັນແລ້ວກັນເນາະ ພາພີ່ພານ້ອງເລາະເບິ່ງໝູ່ບ້ານກັນເນາະ. ເອົາ ສະບາຍດີເນາະ ສາວແຊເນາະ. ສະບາຍດີ. ໂດຍເນາະ ໄປ ພາພີ່ພານ້ອງເລາະເບິ່ງວິວທິວທັດທາງໝູ່ບ້ານເພິ່ນກ່ອນ. ອັນ ຂໍລະເບີດຄືນແດ່ເນາະ ມັນແຕກຊິໄດ້ ເອົາໄວ້ຫຶງເນາະ. ເນາະ ຂອບມຸກຂອບໃຈທາງສາວແຊເພິ່ນຫຼາຍໆ. ພຸ້ນແຫຼະ ເພິ່ນເຕືອນມາແລ້ວເນາະ ຈັ່ງຊິແວະວຽນເຂົ້າມາໃໝ່. ທາງບ່າວບຸນກໍມີຂອງຝາກຂອງຕ້ອນມາຝາກຕ້ອນເພິ່ນຄືເກົ່າ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ໄປ ເຮົາກໍໄດ້ບາດນີ້. ໂອ້ ພີກເພິ່ນ ພີ່ນ້ອງເນາະ. ໂອ້ ສຽງເຈ້ຍກະຈັນເລໄລກໍໃສ່ຢູ່ແງ່ນໆ ພີ່ນ້ອງເນາະ. ໂອ້ຍ ຕົ້ນໝາກແຕງ. ເປັນໝາກລະບໍ່ ນ້ອຍໆ ນີ້ກະເນາະ. ເປັນເຄື່ອງປູກຂອງຝັງເພິ່ນ ພີ່ນ້ອງເນາະ. ອັນນີ້ກະເປັນທາງເຮືອນໄຟເນາະ ຫຼືວ່າຫ້ອງຄົວເພິ່ນເນາະ. ກະຊິປະມານນີ້ ພີ່ນ້ອງເນາະ. ອັນນັ້ນສົງໄສອັນເອື້ອຍເພິ່ນເນາະ ທີ່ວ່າດັງໄຟໜຶ້ງເຂົ້າຢູ່ຕະຫຼອດເນາະ. ອັນນີ້ກະເປັນບ້ານທີ່ສາຍບຸນຫັ້ນແຫຼະເນາະ ພີ່ນ້ອງ ສ້າງຂຶ້ນເນາະ. ຫຼັງນີ້ກະແມ່ນ ຫຼັງນີ້ກະແມ່ນເນາະ ແຕ່ກະບໍ່ມີແຕ່ທີມງານເຮົາດອກເນາະ ກະມີຫຼາຍທີມງານຢູ່ ພີ່ນ້ອງເນາະ. ບໍ່ໄດ້ມີແຕ່ທີມງານເຮົາທີມງານດຽວເດີ ພີ່ນ້ອງເນາະ. ວານນີ້ກໍພາພີ່ພານ້ອງເລາະເບິ່ງເລາະຊົມເດີ ພີ່ນ້ອງເນາະ. ນີ້ກໍມາທາງນີ້ກໍແລ້ວກັນເນາະ. ເຮືອນອັນຫຼັງນີ້ກໍທາງລຸງຈັນເພິ່ນ ພີ່ນ້ອງເນາະ ໄດ້ສ້າງເນາະ. ຄົກເກົ່າໃຫຍ່ແທ້ ເຮືອນໃຜເນາະນີ້ເນາະ. ເບົາຄຳບໍ່ເນາະ. ໂອ້ຍເນາະ ຕັດພາບມາທາງນີ້ກະເປັນອີກຫຼັງໜຶ່ງເນາະ ທີ່ທາງລຸງຈັນເພິ່ນມາສ້າງສາໄວ້ ພີ່ນ້ອງເນາະ. ໃນໝູ່ບ້ານສະແລວນີ້ກະຫຼາຍຫຼັງເດ້ ພີ່ນ້ອງເນາະ. ຝັ່ງນັ້ນກະມີ ຝັ່ງນີ້ກະມີເນາະ. ມາເຫັນອັນທາງອັນຄອບຄົວເພິ່ນກຳລັງກົ້ມເງີຍກົ້ມເງີຍຊິເຮັດລົດແກ່ກ້ວຍ ທີ່ບ່າວເຜິ້ງໄດ້ຖ່າຍທຳໃຫ້ພີ່ນ້ອງເບິ່ງມື້ວານນີ້ ພີ່ນ້ອງເນາະ ທີ່ເພິ່ນໃຊ້ແກ່ກ້ວຍແປດຫວີເນາະ ແປດເຄືອ ຂໍໂທດຂໍອະໄພ ພີ່ນ້ອງເນາະ. ເນາະ ໂອ້ ສະບາຍດີເດີ ສະບາຍດີເນາະ. ອີກຄອບຄົວໜຶ່ງ ພີ່ນ້ອງເນາະ ທີ່ຊິມານຳສະເໜີໃຫ້ພີ່ນ້ອງອີກ ທີ່ລຸງຈັນຊິເຂົ້າມາຢ້ຽມມາຢາມໃນມື້ນີ້ກັນເນາະ. ທາງຜົວອັນຊື່ວ່າຈັ່ງໃດເນາະ? ບ່າວນ້ອຍ. ບ່າວນ້ອຍ. ທາງອັນຜູ້ເປັນເມຍເດ້ຊັ້ນ? ແພງມາ. ແພງມາ. ບ່າວນ້ອຍກັບແພງມາເນາະ. ໂດຍ. ໂອ້ ມີລູກສອງຄົນ ຜູ້ຍິງເບິດບໍ່ນີ້ເນາະ? ໂດຍ. ອໍ ທາງນີ້ເພິ່ນໝານແຕ່ຜູ້ຍິງອີ່ຫຼີ ພີ່ນ້ອງເນາະ. ເນາະ ຜູ້ໃຫຍ່ນີ້ຊື່ຈັ່ງໃດນີ້ຮະ? ເມສາ. ເມສາ. ໂດຍ. ເນາະ ບ່າວນ້ອຍ ແລ້ວກະແພງມາ ແລ້ວກະເມສາ. ອັນນີ້ເດ້ ພຶດສະພາ? ລາຕີ. ລາຕີເນາະ ພີ່ນ້ອງເອີຍ. ໂຕຄືເຫັນທາງຜົວອັນເພິ່ນຊິເຮັດພີ່ສັງກໍມື້ກີ້ນີ້ນະ ເຮັດລົດແກ່ກ້ວຍບໍ່? ໂດຍ. ເຮັດເອງເລີຍບໍ່? ບໍ່ ໃຫ້ເຂົາ. ໃຫ້ເພິ່ນເຮັດໃຫ້ເນາະ. ຜູ້ໃຫຍ່ນີ້ຈັກປີແລ້ວສາວ? 4 ປີແລ້ວ. ໂອ້ 4 ປີຄືຍັງຕົວນ້ອຍເລີຍເນາະ. ຕົວນ້ອຍ. ອັນນີ້ສາວຈັກປີແລ້ວ ຄືຊິໃຫຍ່ ຍັງບໍ່ຮອດປີເນາະ. 8 ເດືອນ. 8 ເດືອນແລ້ວ. ເອີຍ ຍິ້ມເປີຍເນາະ. ລູກບ່າວເຜິ້ງກະຫາກະ 7 ເດືອນ ພີ່ນ້ອງເນາະ. ວັນທີ 6 ນີ້ກະ 7 ເດືອນເຕັມນີ້ເນາະ. ເນາະ ສາວລາຕີບໍ່? ເອີ ບໍ່ຢ້ານຂ້ອຍບໍ່? ບໍ່ຢ້ານ ເນາະ. ເອີຍ ຈັບມືແດ່ ຂໍຈັບແດ່ບາດໜຶ່ງ. ຈັບມື ຈັບເບິ່ງຢູ່ຫະ. ຈັບອະ ຈັບອະ. ໄຫ້ບໍ່ຈັກອັນນີ້ ໄຫ້ບໍ່? ເອົາມືແດ່ ຈັບປັບ. ເອີ ນະ ແຕ່ລູກບ່າວເຜິ້ງຊິຕົວນ້ອຍ ພີ່ນ້ອງເນາະ. ເພິ່ນບໍ່ຄ່ອຍກິນເຂົ້າ ບໍ່ຄ່ອຍກິນນົມ ດູດແຕ່ແວ້ ທາງລູກກໍໄດ້ເນາະ ພີ່ນ້ອງເອີຍ. ອັນນີ້ໄດ້ຈັກປີແລ້ວ ທາງລຸງຈັນມາສ້າງໃຫ້ອັນນີ້ ຈຳໄດ້ຢູ່ບໍ່ ບ່າວນ້ອຍ? ບໍ່ຮອດປີ. ຍັງບໍ່ຮອດປີ. ບໍ່ຮອດປີເນາະ. ໂດຍ. ກັບເຮືອນສາວເຊນ ຕົວໃດສ້າງກ່ອນກັນ ເຮືອນເຈົ້າບໍ່? ສາວ າວແຊກ່ອນ. ຊາວແຊກ່ອນເນາະ. ອັນນັ້ນເປັນທາງບ່າວບຸນສາລະວັນ ພີ່ນ້ອງເນາະ. ອັນນີ້ຈະເປັນທາງລຸງຈັນເພິ່ນເນາະ. ຄືຈັ່ງໃດກໍບໍ່ຮູ້ເນາະ ແຕ່ວ່າຮູ້ແຕ່ວ່າເປັນທາງລຸງຈັນ ຫຼືວ່າກັບທີມງານເພິ່ນສົມທົບນຳແດ່ ກັບທາງບ່າວເພິ່ນກໍບໍ່ໄດ້ຮູ້ລາຍລະອຽດ ພີ່ນ້ອງເນາະ. ກໍເລີຍແວະວຽນເຂົ້າມາໃຫ້ພີ່ໃຫ້ນ້ອງເບິ່ງເນາະ. ບາງທີບ່າວເພິ່ງຖ່າຍຄລິບກໍຊິລວບໆໄປເລີຍ ພີ່ນ້ອງເນາະ. ກໍຂໍໂທດຂໍອະໄພນຳຫຼາຍໆ ບໍ່ໄດ້ແຈ້ງທີ່ໄປທີ່ມາວ່າ ສະຖານທີ່ນີ້ເຄີຍມາບໍ່ ຫຼືວ່າເປັນຈັ່ງໃດຈັ່ງໃດ ທາງບ່າວເພິ່ງກໍບໍ່ໄດ້ຮູ້ລາຍລະອຽດ ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເນາະ. ພຸ້ນມາແລ້ວ ພີ່ນ້ອງເນາະ. ຈົ່ມງຸ້ຍງຸ້ຍມາແຕ່ໄກ ພີ່ນ້ອງເນາະ. ເພິ່ນກໍເຂົ້າມາຢູ່ ພີ່ນ້ອງເນາະ ແຕ່ກໍບໍ່ໄດ້ມີເວລາເຂົ້າມາທາງນີ້ເນາະ. ຫາກໍເຂົ້າມາຊ່ວງນີ້ແຫຼະ ພີ່ນ້ອງເນາະ ເພາະວ່າທາງອັນບ່າວສອນເນາະ ເຂົາຈັບບ່າວສອນໄປ ທາງເຮົາກໍເລີຍກ້າເຂົ້າມາເນາະ ເພາະວ່າເພິ່ນຄິດວ່າຊຸມເຮົານັ້ນມາອັນນັ້ນ ຍັງເຂົາຢ້ານ. ຢ້ານບໍ່? ແຕ່ດຽວມີແຕ່ຊຸຂ້ອຍຢ້ານເນາະ ບໍ່ຢາກມີເລື່ອງມີລາວຫັ້ນນະ. ບໍ່ໄດ້ເຮັດດອກແຖວບ້ານ. ຢ້ານແຕ່ຄົນອື່ນນັ້ນມັນຢາກເຮັດ. ເນາະ ທາງເຮົາກໍຕົກໃຈເຕີບແລ້ວເນາະ ມີເລື່ອງມີລາວກໍບໍ່ດີຫັ້ນນະ ພີ່ນ້ອງເນາະ. ກໍຫຼີກລ່ຽງຊະດີກວ່າເນາະ ເຮົາຫຼີກລ່ຽງແນວໃດທີ່ຫຼີກໄດ້ກໍຫຼີກເນາະ. ໃຫ້ທາງອັນລຸງຈັນເພິ່ນມາຢ້ຽມມາຢາມກັນແລ້ວກັນ ພີ່ນ້ອງເນາະ. ທາງບ່າວເພິ່ງກໍຊິພາເລາະຫ້ວຍເລາະຮ່ອງຂອງບຶງໄປ ພີ່ນ້ອງ. ທາງນັ້ນເດ້ ມັນເປັນຫຍັງນະບ່າວ? ເປັນໜອງ. ເປັນໜອງບໍ່? ກໍເລີຍວ່າເປັນຫ້ວຍ. ບໍ່. ໜອງສະເພິ່ນນີ້ບໍ່? ໂດຍ. ພີ່ນ້ອງເນາະ ເຮັດທາງນະໄຫ້ແຊວໆເນາະ ຈັບລູກອາບນ້ຳນີ້ໄຫ້ ບໍ່ວ່າໃຜ ຕອນຍັງນ້ອຍນີ້. ເນາະ ບ່າວລົດຈັກເພິ່ນກະເອົາເຄື່ອງຈັກໄປສ້ອມ ພີ່ນ້ອງເນາະ. ໂດຍ. ເຈົ້າເຮັດວຽກເຮັດງານຫຍັງຊະບ່າວນ້ອຍ? ມື້ນີ້ ເຮັດໄຮ່ ເຮັດໄຮ່ເນາະ. ເຮັດໄຮ່ ເຮັດສວນ ເຮັດໄຮ່ເຮັດສວນເຈົ້າຂອງນີ້ແຫຼະບໍ່? ໂດຍ. ເອົາຍາມປູກມັນກໍປູກມັນເນາະ. ໂດຍ. ຍາມເຮັດໄຮ່ກໍປູກ ກໍເຮັດໄຮ່ເນາະ. ເຮັດໄຮ່ປູກກ້ວຍ. ໂອ້ ປູກກ້ວຍ. ກ້ວຍເພິ່ນຊື້ເປັນເຄືອບໍ່ ຫຼືວ່າເປັນໂລຫຼາຍໆ? ເປັນໂລລົງແລ້ວ. ເຄືອໜຶ່ງນີ້ໄດ້ປະມານຈັກພັນນີ້? ຂາຍເປັນໂລ. ຂາຍເປັນໂລເລີຍ. ໂລເທົ່າໃດເພິ່ນຄິດໃຫ້? ໂລ 1,100. ໂລລະ 1,100 ກໍຍັງແພງກວ່າມັນຢູ່ເນາະ. ໂດຍ. ແພງກວ່າມັນຕົ້ນຢູ່. ກ້ວຍດິບນີ້ເພິ່ນສັ່ງເບິດເຄືອເລີຍແມ່ນບໍ່? ກໍຍັງໂອເຄກວ່າມັນຢູ່ພີ່ນ້ອງເນາະ. ມັນໂລລະ 800-900 ດຽວນີ້ເນາະ. ມັນກໍລົງ ມັນກໍລົງ 900 900 950 ບໍ່? ແມ່ນ. ເອົ້າ ເນາະ ໂອ້ຍ ຈົ່ມຫຍັງເດ້ທາງນັ້ນເນາະ ມາພີ້ນາ. ເອົາ ໃຫ້ທາງລຸງຈັນມາຢ້ຽມມາຢາມເພິ່ນກັນແລ້ວກັນເນາະ. ສຳລັບຄລິບນີ້ຂໍຕົວລ່ຳລາທາງຄອບຄົວເພິ່ນກ່ອນເນາະ. ເອົາເປັນວ່າສະບາຍດີເດີ ໂດຍເນາະ. ຂອບອົກຂອບໃຈທີ່ໃຫ້ມາໂອ້ມາລົມນຳພີ່ນ້ອງເນາະ. ໂອ້ຍເນາະ ນີ້ ໃຫ້ທາງອັນລຸງຈັນເພິ່ນພີ້ເນາະ ມີແນວອັນມາຝາກມາຕ້ອນເພິ່ນພີ່ນ້ອງເນາະ. ສະບາຍດີເນາະ. ແມ່ນບໍ່ລູກຫຼານ? ຊື່ໃດໆກ່ອນນະອັນນີ້? ຊື່ເມສາ. ເນາະ ລືມເພິ່ນແລ້ວພີ່ນ້ອງ. ໄປພີ່ນ້ອງເນາະ. ຊື່ນ້ອງ ພີ່ນ້ອງເນາະ. ອັນນີ້ກໍເປັນທາງຫຼັງບ້ານສາວແຊ ແມ່ນ້ອງສາລາພີ່ນ້ອງເນາະ. ອັນນີ້ກໍເປັນອັນທາງອັນບ່າວບຸນສາລະວັນເພິ່ນເນາະ ໄດ້ແລ່ນເຂົ້າມາຫາ. ໂອ້ ໄມ້ຫຍັງນີ້ເນາະ. ໂອ້ ເນາະ ທາງເພິ່ນກໍຈັກຊິຖ່າຍທຳຫຍັງມາໃຫ້ພີ່ໃຫ້ນ້ອງເນາະ. ເຂົ້າປ່າເຂົ້າດົງໄປແລ້ວບາດນີ້ເນາະ. ກໍຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ເຮົາເພິ່ນກໍຈັກຄວາມຊິຖ່າຍຄືກັນພີ່ນ້ອງເນາະ ເພາະວ່າເປັນເຂດທີ່ເຮົາບໍ່ຄຸ້ນເຄີຍນະພີ່ນ້ອງເນາະ. ກໍໄດ້ໄປສອບຖາມທຳຄວາມຮູ້ຈັກກັບເພິ່ນເລັກນ້ອຍ ກໍຄືຊິພໍຢູ່ພີ່ນ້ອງເນາະ. ນ້ອງສາລາກໍຍັງບໍ່ທັນຕື່ນພີ່ນ້ອງເນາະ ກຳລັງຊິຕື່ນແລ້ວພີ່ນ້ອງເນາະ. ເອົ້າເນາະ ພຸ້ນແຫຼະທາງນັ້ນກໍໄດ້ ແຕ່ວ່າບ້ານຫຼັງນັ້ນກໍເປັນຕາເຫັນໃຈຢູ່ເດ້ພີ່ນ້ອງເນາະ. ທາງທີມງານເຮົາກໍເຂົ້າໄປຖ່າຍແຫຼະພີ່ນ້ອງເນາະ ແຕ່ວ່າກໍສຸດແລ້ວແຕ່ບຸນວາສະໜາໃຜເພິ່ນພີ່ນ້ອງເນາະ. ອັນນີ້ເຮົາກໍຊິຈັດແຈງໃຫ້ກໍບໍ່ໄດ້ພີ່ນ້ອງເນາະ. ກໍແມ່ນເພິ່ນຢູ່ສາຍບຸນທຶນຊາວບ້ານເນາະ ວ່າໃຫ້ເອົາທຶນເຮົາກໍບໍ່ມີຫັ້ນນະ. ເນາະ ກະທຶນຊາວບ້ານ ທຶນຜູ້ໃຫຍ່ໃຈບຸນເພິ່ນທີ່ວ່າເຫັນໃນຫູໃນຕາເນາະ ຈິດໃຈໃສສັດທາ ເຫັນແລ້ວກະສົງສານເພິ່ນ ກະເຫັນໃຈເພິ່ນ ກະຊົດຊ່ວຍ ຫຼືວ່າຊ່ວຍເຫຼືອເນາະ. ເຮົາກະບໍ່ໄດ້ຊິໄປຈີ້ໄປບັງຄັບເພິ່ນດອກພີ່ນ້ອງເນາະ. ບາງຄົນກະວ່າ ກະເວົ້າໃສ່ເນາະ ເວົ້າໃສ່ທີມງານຊຸມເຮົາເນາະ. ອັນນີ້ກະເປັນເລື່ອງທຳມະດາເນາະ ກະມີທັງຄົນມັກ ແລະກະຄົນບໍ່ມັກພີ່ນ້ອງເນາະ. ບາງຄົນກະວ່າສາຍບຸນທຶນຊາວບ້ານທີ່ເພິ່ນເວົ້າກະຖືກເນາະ ເຮົາກະບໍ່ໄດ້ວ່າຫຍັງເພິ່ນເນາະ. ກະເພິ່ນວ່າຖືກຂອງເພິ່ນເນາະ ກະຈັກຊິວ່າຫຍັງໃຫ້ເພິ່ນເນາະ. ກະທຶນເພິ່ນແມ່ນຄວາມຈິງພີ່ນ້ອງເນາະ. ເຮົາກະບອກຢູ່ເດ້ວ່າເຮົາອາສາເປັນສະພານບຸນພີ່ນ້ອງເນາະ. ເຮົາກະບໍ່ໄດ້ວ່າເຮົາຊິໄປເປັນອັນຄົນອອກເງິນອອກຄຳດອກພີ່ນ້ອງເນາະ. ເອົາ ຈັ່ງໃດກະແລ້ວແຕ່ພີ່ນ້ອງເນາະ ກະໄດ້ບຸນສຸນທານເນາະ ແລ້ວແຕ່ຜູ້ຊິຈິດໃຈ ຜູ້ຊິຄິດເນາະ ກະແລ້ວກັນພີ່ນ້ອງເນາະ. ເອົາເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ. ບ່າວເຜິ້ງກະບໍ່ຈັກຄວາມຊິຖ່າຍໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ເຂົ້າໄປຫາທາງນ້ອງແຊກະ ນຳແມ່ນ້ອງສາລາກະ ນ້ອງສາລາບໍ່ທັນຕື່ນພີ່ນ້ອງເນາະ. ໂອ້ ໄຂ່ມົດແດງມາບາດນີ້. ຊອຍໆ ໜຶ່ງຫັ້ນລະ. ອັນນັ້ນເດ້ຊະ ເຈົ້າພັກກັນຕອນນີ້. ບໍ່ ໂຕ ໂອ້ຍ ແມ່ກໍຍັງມີຢູ່ພີ່ນ້ອງເນາະ. ໂອ້ ຂາຍແນວໃດອັນນີ້? 120,000. ເບິດນີ້ບໍ່? ໂອ້ ໂຕ ແມ່ນແລ້ວເຮົາກໍໄປຄັ້ນເອົານ້ຳມັນບໍ່ແມ່? ເອີ. ເນາະ. ໂອ້ ຍັງບໍ່ທັນເມືອຕິ ຫາກໍມາຮອດມື້ວານນີ້ພີ່ນ້ອງເນາະ. ຜູ້ໆໆ ໄປຫາເສຍຢູ່ຂ້າງໃນເດີແມ່ເດີ. ນີ້ເສຍນັ່ງ ເອົານຳແມ່ນີ້ຫັ້ນ ເອົາໄປກິນເບິດບ້ານເດີ. ຫາເສຍເພິ່ນເດີ ຢູ່ໃນພຸ້ນແຫຼະພີ່ນ້ອງເນາະ ພີ່ນ້ອງເນາະ. ທາງບ່າວເຜິ້ງກໍບໍ່ມີເງິນມີຄຳເລີຍພີ່ນ້ອງເນາະ. ກໍໄດ້ມາອາໄສໄພເພິ່ງທັງລຸງ ແລ້ວກໍທັງບ່າວບຸນສາລະວັນເພິ່ນພີ່ນ້ອງເນາະ. ພໍໄດ້ມາ ໂອ້ ມາລົມນຳກັນເນາະ. ໄປນຳກັນ ໄປນຳເພິ່ນນີ້ແຫຼະ ອາໄສເພິ່ນກ່ອນພີ່ນ້ອງເນາະ. ທາງບ່າວເຜິ້ງກໍໄດ້ຊື້ນ້ຳຊື້ໃນຫັ້ນແຫຼະພີ່ນ້ອງເນາະ. ເນາະ ຊື້ເຂົ້າຕົ້ມເຂົ້າໜົມມາຝາກມາຕ້ອນເພິ່ນກໍເບິດຫຼາຍເຕີບແລ້ວເດ້ພີ່ນ້ອງເນາະ. ແຕ່ກໍບໍ່ເປັນຫຍັງເນາະ ກໍຖືວ່າເປັນງານຂອງເຮົາເລີຍຫັ້ນນະ. ກໍແປວ່າເຮົາກໍໄດ້ນຳອັນທາງຊ່ອງທາງຢູທູບເນາະ ເລັກນ້ອຍ ກໍຍັງໄຄກໍຢູ່ເຮືອນຢູ່ຊານຊື່ໆໄດ໋ພີ່ນ້ອງເນາະ. ແຕ່ທາງບ່າວເຜິ້ງກໍມີອັນສ້າງລາຍໄດ້ໄດ້ແຫຼະພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄປກອກໃບພິນຢູ່ພີ່ນ້ອງເນາະ. ກຳລັງຊິວ່າກອກໃບພິນພີ່ນ້ອງເນາະ. 3-4 ເດືອນນີ້ ບ່າວເຜິ້ງມາເຮັດນີ້ກໍໄດ້ 3 ເດືອນພີ່ນ້ອງເນາະ. ເດືອນເລັກລະນ້ອຍພີ່ນ້ອງເນາະ ລາຍຈ່າຍຫຼາຍກວ່າລາຍເສຍ ພີ່ນ້ອງເອີຍເນາະ. ເອົາ ກະຈັ່ງໃດກໍແລ້ວແຕ່ເນາະ ຄົນອື່ນເຮັດກໍຍັງປະສົບຄວາມສຳເລັດເນາະ ບໍ່ໜ້ອຍກໍຫຼາຍ ບໍ່ຫຼາຍກໍໜ້ອຍພີ່ນ້ອງເອີຍເນາະ. ກະສູ້ໆກັນໄປ ແລ້ວແຕ່ວ່າບຸນວາສະໜາຂອງໃຜຂອງເພິ່ນອີກນີ້ກະເນາະ. ເອົາ ເວົ້າແລ້ວກໍທາງບ່າວເຜິ້ງກໍຫຼ່າຍໝາກໄມ້ໄປເລື້ອຍໆ ບາດນີ້ພີ່ນ້ອງເອີຍເນາະ. ມາຈົ່ມເລື່ອງລາວຊີວິດໃຫ້ປ້າລຸງຟັງແລ້ວບາດນີ້ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍແລ້ວແຕ່ເນາະ ສູ້ກັນໄປພີ່ນ້ອງເອີຍເນາະ. ເຮົາເລືອກເສັ້ນທາງນີ້ ເຮົາກໍເຮັດໃຫ້ເຕັມທີ່ກໍແລ້ວກັນເນາະ. ເອົ້າ ສຳລັບຄລິບນີ້ກໍຊິຂໍໂຕລ່ຳລາພີ່ລານ້ອງກ່ອນພີ່ນ້ອງເອີຍເນາະ. ພໍ້ກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ອາດຊິມີສາລະ ຫຼືວ່າບໍ່ມີສາລະຈັ່ງໃດກໍຝາກກົດໄລ ກົດຕິດຕາມ ຄອມເມັນຖິ້ມໄວ້ເນາະ. ທາງເຮົາກໍຊິເຂົ້າໄປອ່ານດ້ວຍຕົນເອງພີ່ນ້ອງເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນຳນ້ອງນຳປ້ານຳລຸງກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ເນາະ ກໍຊິຂໍລາໄປກ່ອນພີ່ນ້ອງເນາະ. ເອົາເປັນວ່າກາບສະບາຍດີກໍແລ້ວກັນພີ່ນ້ອງເນາະ. ນີ້ແຫຼະວິວທິວທັດບ້ານຊ່ອງເພິ່ນພີ່ນ້ອງເນາະ. ນີ້ກໍຫາກະສ້າງພີ່ນ້ອງເນາະ. ທາງນີ້ກໍແມ່ນເນາະ ທາງນັ້ນກໍແມ່ນ. ນີ້ແຫຼະ ອັນເປັນບ້ານຊົງບ້ານກະຕູບ ຊົງບ້ານໄມ້ນີ້ແຫຼະເນາະ ຊົງກະຕູບ. ແລ້ວກໍບ້ານນ້ອງເດີມ. ໄປພີ່ນ້ອງເນາະ ເວົ້າກັນຫຼາຍຢ່າກັນຫ່າງ ຊິບໍ່ຈົບບໍ່ສິ້ນຈັກເທື່ອເນາະ. ເອົາ ລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າ. ສະບາຍດີອີກເທື່ອໜຶ່ງກໍແລ້ວກັນເນາະ. ນັ່ງໃກ້ຕົ້ນພ້າວຊ້ຳ ໃກ້ດອກບໍ່ມີພ້າວຫາວ ມີພ້າວຫາວກໍບໍ່ກ້ານັ່ງພີ່ນ້ອງເນາະ. ຕຸ້ຍໃສ່ບາດໜຶ່ງນີ້ຕາຫຼຸດອອກ. ໄປ.